ນ້ອງເອີຍເນາະ ເຮືອນບ່າວນົງ ເຮືອນພໍ່ແມ່ເນາະ ພີ່ນ້ອງເນາະ ມາມື້ນີ້ກໍມາຊ່ວຍເພິ່ນເຮັດຫ້ອງນ້ຳນັ້ນເອງນະ ພີ່ນ້ອງເນາະ ມີຜູ້ໃຫຍ່ເພິ່ນໃຫ້ມາຊ່ອຍເນາະ ພີ່ນ້ອງເນາະ ເຊິ່ງວ່າເປັນບ້ານດຽວກັນກັບສາວນ້ອຍນະ ພີ່ນ້ອງເນາະ ຜູ້ແຫຼະ ບ້ານສາວນ້ອຍ ພີ່ນ້ອງ ນີ້ໆ ແຈ້ງນະ ສະບາຍດີເດີ ສະບາຍດີ ບ່າວມິກ ບ່າວນົງ ສະບາຍດີ ສະບາຍດີ ຈັດເອງເລີຍເນາະ ຈັດການເອງເລີຍ ໃຫ້ໃຫຍ່ເພິ່ນເຮັດນີ້ ວ້າວ ພີ່ນ້ອງເອີຍ ຄາວດຽວ ຄາວດຽວ ດຽວເກັບ ຊ່າງໃຫຍ່ ອ້າຍໃຫຍ່ຈັດໃຫ້ ຊ່າງປະຈຳບ້ານ ບໍ່ ຊ່າງຈຳເປັນ ຊ່າງຈຳເປັນ ບໍ່ມີຄົນເຮັດເນາະ ແຕ່ບໍ່ມີຄົນເຮັດ ເຮັດເອງ ຊ່າງຈຳເປັນຮອບສອງ ຈັກມື້ລະເຮັດມານີ້ ບໍ່ໃຊ່ ເບິ່ງບໍ່ມີ ນັ້ນສາມມື້ ສາມມື້ນີ້ ເຮັດຈິງຈັງ ບ້ານ ກະສອບບໍ່? ໃສ່ທາງໃນໄດ້ບໍ່ ຫຼືນອກ? ຮະ? ໃສ່ທາງໃນຫຼືນອກ? ຮະ? ທາງໃນ ທາງໃນ ເປະຢູ່ ຫຼືວ່າບໍ່ໄດ້ໃດເລີຍ ເອົາ ຕັກບັດນີ້ ໃຫ້ມັນແລ້ວ ໃຫ້ມັນແລ້ວໄດ້ບັດນີ້ນະ ພໍບໍ່ວະ? ໂອ້ ໝັ້ນໃຈບໍ່? ພໍ ພໍແລ້ວ ພໍ ໂອ້ ງາມມາເດ້ ພີ່ ຮຽບຮ້ອຍ ນີ້ ຖອກແລ້ວ ເບິ່ງນີ້ ພີ່ ເຫັນບໍ່? ຖອກແລ້ວ ທີ່ເຫຼືອກໍຍັງມີແຕ່ໂບກ ມືໃໝ່ຫັ້ນແຫຼະ ໃນໂບກ. ປ້າໂທ້ ນ້ອງເຫັນເນາະ ເປີດພາບມື້ນີ້ກໍມາຍັງຢູ່ທີ່ ງ່າຍໆ ຄືເປີດພາບມື້ນີ້ກໍຢູ່ບ້ານຈະກຳໃຫຍ່ເນາະ ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ເຊິ່ງວ່າເປັນບ້ານຂອງບ່າວນົງນັ້ນເອງເນາະ ພີ່ນ້ອງເນາະ ນີ້ຄືເຮືອນຊານຂອງເພິ່ນ ພີ່ນ້ອງເນາະ ເຮືອນບ່າວນົງ ເຮືອນພໍ່ແມ່ເນາະ ພີ່ນ້ອງເນາະ ມາມື້ນີ້ກໍມາຊ່ວຍເພິ່ນເຮັດຫ້ອງນ້ຳນັ້ນເອງນະ ພີ່ນ້ອງເນາະ ມີຜູ້ໃຫຍ່ເພິ່ນໃຫ້ມາຊ່ອຍເນາະ ພີ່ນ້ອງເນາະ ເຊິ່ງວ່າເປັນບ້ານດຽວກັນກັບສາວນ້ອຍນະ ພີ່ນ້ອງເນາະ ຜູ້ແຫຼະ ບ້ານສາວນ້ອຍ ພີ່ນ້ອງ ນີ້ໆ ໂຕນີ້ແຫຼະ ໂຕຜ້າບັດ ໂຕມຸ້ງນັ້ນແຫຼະ ພີ່ນ້ອງເນາະ ມື້ວານກໍບ່າວໂກກໍຢູ່ເດິກເນາະ ພີ່ນ້ອງເນາະ ຢູ່ບ້ານເພິ່ນ ກໍໃຫ້ເພິ່ນຕົ້ມໝີ່ຕົ້ມຫຍັງໃຫ້ກິນເນາະ ພີ່ນ້ອງເນາະ ແຕ່ວ່ານ້ອງເພິ່ນກໍຍັງນ້ອຍຢູ່ ພີ່ນ້ອງເນາະ FC ເພິ່ນກໍວ່າ ນ້ອງຍັງນ້ອຍຢູ່ເລີຍ ບ່າວໂກເອີຍ ເພິ່ນວ່າ ດຽວຊິບອກທາງພໍ່ແມ່ພີ່ນ້ອງເນາະ ທາງບ່າວໂກກັບສາວນ້ອຍເປັນຫຍັງກັນເນາະ ພີ່ນ້ອງເນາະ ກໍຊິບອກໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮູ້ໄດ້ຟັງເນາະ ພີ່ນ້ອງເນາະ ຕອນນີ້ກໍຍັງຢູ່ບ້ານພໍ່ແມ່ຂອງບ່າວອານົງເນາະ ພີ່ນ້ອງເນາະ ມືດພີ່ນ້ອງເອີຍ ມືດຕຶດໆ ນີ້ ເປີດພາບມາກໍເຫັນໜ້າເຫັນຕາເນາະ ພີ່ນ້ອງເນາະ ຢູ່ທີ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເນາະ ພີ່ນ້ອງເນາະ ມື້ນີ້ກໍທາງບ່າວໂກເອງກໍມາຊ່ອຍທາງບ່າວອານົງເນາະ ພີ່ນ້ອງເນາະ ກໍຄືຊ່ອຍຄອບຄົວເພິ່ນ ຫຼືວ່າຊ່ອຍພໍ່ແມ່ເພິ່ນສ້າງຫ້ອງນ້ຳນັ້ນເອງເນາະ ພີ່ນ້ອງເນາະ ແລ້ວກໍມີບ່າວຊາຍ ບ່າວມິກ ບ່າວນົງ ແລ້ວກໍບ່າວໂກເນາະ ພີ່ນ້ອງເນາະ ຊ່ອຍນຳກັນນະ ພີ່ນ້ອງ ຊ່ອຍອັບເດດ ຫຼືວ່າຊ່ອຍສ້າງຊ່ອຍສາເນາະ ສ້າງຫ້ອງນ້ຳໃຫ້ເພິ່ນນັ້ນແຫຼະ ພີ່ນ້ອງເອີຍນະ ໃຫ້ພໍ່ແມ່ເພິ່ນ ເພາະວ່າທັງມີບ່າວຊາຍ ແລ້ວກໍບ່າວມິກ ກໍບ່າວໂກນຳ ພີ່ນ້ອງເນາະ ກໍໄດ້ອັບເດດຊ່ອຍກັນເດີ ພີ່ນ້ອງເດີ ຖ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ ແຕ່ລະຄລິບຂອງທີມງານເນາະ ພີ່ນ້ອງເນາະ ດຽວໄປເບິ່ງໄປຊົມນຳກັນເລີຍ ພີ່ນ້ອງ ໄປ let's go ຢາກມືດແດ່ ພີ່ນ້ອງ ມື້ນີ້ກໍຂີ່ລົດນຳບ່າວອານົງມານະ ພີ່ນ້ອງເນາະ ຂີ່ລົດນຳເພິ່ນ. ສະບາຍດີເດີ. ສະບາຍດີ ສະບາຍດີ. ນີ້ ກິນສົ້ມບໍ່? ປະໂທ້ ສົ້ມອີ່ຫຍັງ? ຊາ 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 ແບບດຽວກັບຂີ້ເຫຼົ້າຫັ້ນບໍ່? ແມ່ນ. ຕົ້ມມະຂາມ. ອໍ ອັນນີ້ຕົ້ມມະຂາມ. ຕົ້ມມະຂາມກັບມະແຕງກັບຂີ້ເຫຼົ້າ. ຂ້ອຍເຄີຍກິນແຕ່ແບບຂີ້ເຫຼົ້າ ອັນນີ້ບໍ່ເຄີຍກິນເລີຍ. ມັນຊິບໍ່ຫອມຄືຂີ້ເຫຼົ້າ. ແບບດຽວ. ແຕ່ວ່າມັນຈະແບບດຽວກັນແຫຼະໄປເນາະ. ແບບດຽວ. ນີ້ ເຫຼົ້າ ກິນເຫຼົ້າກະຫອມ. ໂດຍ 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 ດຽວເຂົ້າໄປອັບເດດຫ້ອງນ້ຳກ່ອນ. ປາດໂທ້ ພີ່ນ້ອງເອີຍ ພີ່ ນີ້ຊື້ປູນມາສາມສອບ. ໂອ້ ຄາວດຽວເບິດແລ້ວ. ຈັດໄປ ພີ່ ມີຊາຍມີແຮ ຈັດໄປບາດນີ້ ຢ່າໃຫ້ເສຍ. ໂອ້ ຊ່ຳມາມືດແທ້ ມືດແທ້ເດ້. ກ້ອງມືດແທ້. ແຈ້ງນະ. ສະບາຍດີເດີ. ສະບາຍດີ. ບ່າວມິກ ບ່າວນົງ ສະບາຍດີ. ສະບາຍດີ. ຈັດເອງເລີຍເນາະ. ຈັດການເອງເລີຍ. ອ້າຍໃຫຍ່ເພິ່ນເຮັດນີ້. ວ້າວ ພີ່ນ້ອງເອີຍ ຄາວດຽວ ຄາວດຽວ. ລຽບກິບນະ ເຫັນບໍ່? ສ່ຳໃດອັນເນາະ? ຮະ? ສ່ຳນີ້ແຫຼະ. ໄປຂັດມັນ ແມ່ນບໍ່? ຈວດມັນເນາະ. ຫ້ອງໜຶ່ງສອບເຄິ່ງພຸ້ນເດ້. ໃສ? ນີ້ແຫຼະ. ແມ່ນແລ້ວ ນີ້ກໍຊິເຕັມເດ້. ສອບເຄິ່ງ ສອບເຄິ່ງພຸ້ນເດ້. ເທນານະ ມັນບໍ່ແມ່ນເຮົາຊິລົງທຶນເຕັມ ຫ້ອງອາບຊື່ໆເນາະ. ຫ້ອງອາບຊື່. ນີ້ໆໆ ເອົາໄປເລີຍ. ໂອເຄ. ບ່າວຊາຍໄປໃສລະ ບ່າວຊາຍ? ບ່າວຊາຍໄປຊື້ຜ້າໄທ. ຊື້ຜ້າໄທ. ໃສ່ຜ້າໄທມັນຈຶ່ງງຽບໄປເລີຍ. ຕົວນີ້ມັນຈະໄດ້ຢູ່ ມັນຢາກສະດຸດນະ. ສະດຸດແລ້ວຕົວນີ້ນີ້. ເຕະສະດຸດເລີຍ. ມື້ນີ້ພິເສດແດ່ ບໍ່ໂກ ພີ່ນ້ອງ. ພິເສດ ມາເທຊອຍເພິ່ນມື້ນີ້ ພີ່ນ້ອງ. ເລື່ອງນະ ພີ່ນ້ອງ ບໍ່ໂກ ເລື່ອງນີ້ແລ້ວ. ເປັນເຂີຍບ້ານຈະກຳໃຫຍ່ ເຂີຍບ້ານຈະກຳໃຫຍ່ ບໍ່? ຍັງ ຍັງ ຍັງ. ເດ້ໆ ສະບາຍດີບ່າວຊາຍ. ສະບາຍດີ. ໂອ້ ບ່າວຊາຍເພິ່ນຕັດຫຼັງຄາແລ້ວ ພີ່ນ້ອງເອີຍ. ຄັກຢູ່ ເພິ່ນເຫັນ ຄັກບໍ່? ໄດ້ການຢູ່ເດ້. ຄັກຢູ່ບໍ່? ຄັກຢູ່ ຄັກຢູ່. ບໍ່ຄັກອີ່ຫຼີບໍ່? ຄັກອີ່ຫຼີ ເທິງຄັກຢູ່ ເທິງຄັກອີ່ຫຼີນະ. ເອົາເຂົ້າໄປແລ້ວບໍ່? ເຮັດກັນນີ້ ຊ່າງ ຊ່າງໃຫຍ່ ອ້າຍໃຫຍ່ຈັດໃຫ້. ຊ່າງປະຈຳບ້ານ. ບໍ່ ຊ່າງຈຳເປັນ ຊ່າງຈຳເປັນ. ບໍ່ມີຄົນເຮັດເນາະ. ບໍ່ມີຄົນເຮັດ ເຮັດເອງ. ຊ່າງຈຳເປັນເດ້ ມີເງິນເຮັດ. ມີຢູ່ຊ່າງ ແຕ່ວ່າບໍ່ມີເງິນຈ້າງເຂົາ. ເຮັດເອງມັນ ມີເງິນຈ້າງ. ເອົາໄປເຮັດເອງ. ບໍ່ມີຕົວຍາວໆຫັ້ນບໍ່? ຕົວຍາວໆຫັ້ນເດ້. ມັນບໍ່ມີ. ບໍ່ມີຫວາ? ອີຫຍັງເຂົາເອີ້ນຕອນນັ້ນ? ຮະ? ອີຫຍັງເຂົາເອີ້ນ? ສາມຫຼ່ຽມ. ສາມຫຼ່ຽມ. ສາມຫຼ່ຽມທອງຄຳ. ມັນຕ້ອງໃສ່ສາມຫຼ່ຽມຫັ້ນແຫຼະ. ມັນຈຶ່ງໄວ. ແຕ່ນີ້ກໍໄດ້ແລ້ວ. ສ່ຳໃດສ່ຳໜຶ່ງເນາະ. ບັດນີ້ເອົານ້ຳມັນໄຫຼທາງໃດບັດນີ້? ນີ້ເດ້. ທາງນັ້ນບໍ່? ເອີ. ອັນນັ້ນເຮັດຕ່ຳໆເລີຍທາງນັ້ນເນາະ. ນີ້ເດ້ ຊິມາທາງນີ້ກໍໄດ້ ຕາມໂຮງງານ. ເຮັດຕ່ຳໆທາງນັ້ນ ໃຫ້ມັນໄຫຼທາງນັ້ນ ເອົາທາງຂຶ້ນສູງໆ. ນີ້ເປັນຫ້ອງ ໂອ້ ກວ້າງເຕີບແລ້ວເນາະນີ້ເນາະ. ກວ້າງນະ. ມັນ 2 ແມັດປາຍແມ່ນບໍ່ນີ້? 3 ແມັດ. ຫ້ອງໜຶ່ງຈັກແມັດເດ້ນີ້ ຫ້ອງນີ້? ຮະ? ຫ້ອງໜຶ່ງນີ້ແຫຼະ. ເອີ ແມັດປາຍ ແມັດປາຍ ແມັດປາຍ. ໂອ້ ກວ້າງເຕີບ ມັນແມັດ 6 ແມັດ 7 ພຸ້ນບໍ່? ນັ້ນແຫຼະ. ມັນກວ້າງ ເບິ່ງມັນຍັງກວ້າງເລີຍ. ບໍ່ຢາກງາມປານໃດນະ ມັນເປັນເຫັນບໍ່? ເອີ ເນາະ. ເພິ່ນຊື້ນັ້ນນະ ມັນເຕະ ເຂົາບອກເຕະຫີນເນາະ. ມີແຕ່ຫີນ. ຕຳແໜ່ງໜຶ່ງກໍໄດ້ ຂໍແຕ່ນ້ຳມັນໄຫຼໄປເນາະ ໃຫ້ນ້ຳມັນໄຫຼ ໃຫ້ມັນຄ້າງກໍພໍ. ບ່າວຊາຍເພິ່ນ ອັນນີ້ເພິ່ນເຮັດຫຼັງຄາ ມີຫຼັງຄານະ ແກະໂອເຄຢູ່ນີ້ ງາມຢູ່. ແຕ່ວ່າເຂົາເຈົ້າກໍ່ແລ້ວພີ່ນ້ອງເອີຍ ກໍ່ແຕ່ໃດມາແລ້ວ ບັດນີ້ເພິ່ນມີແຕ່ປ່ຽນຫຼັງຄາ ຊື້ສັງກະສີມາໃໝ່ ອັນນັ້ນຍັງປະສົມຢູ່ ປະສົມອີກສອບໜຶ່ງ ມັນບໍ່ພໍເດ້. ແລ້ວກໍຫ້ອງນີ້ເປັນຫ້ອງສ້ວມຖ່າຍໜັກ ພີ້ ແຕ່ວ່າເຂົາເຮັດດົນແລ້ວພີ່ນ້ອງເອີຍ ນີ້ ຕົວນີ້ ພີ້ ຮຽບຮ້ອຍ ມີແຕ່ປະສົມປູນເດ້. ມາເບິ່ງທາງຫຼັງນີ້ ພີ້ ປອກ ສີ່ປອກພີ່ນ້ອງເອີຍ ນີ້ທາງຫຼັງ ນີ້ດ້ານຫຼັງນີ້ ໂຊ ເບື້ອງຫຼັງ ມັນມີຕົ້ນທຸລຽນ ຕົ້ນໝາກພ້າວແດ່ພີ່ນ້ອງເອີຍ ພີ້ ຄົບຊຸດນະ ໝາກກ້ວຍກໍມີ ພ້າວກໍມີ ໝາກມີ້ກໍມີ ຄົບຊຸດເລີຍ. ສ່ວນມາໂຕະໃນຢູ່ເຮືອນບ່າວຊາຍ ປະສົມບັດນີ້ ເປັນຮອບສອງ ປະສົມຮອບສອງນີ້ ບໍ່ພໍຮອບນີ້ ຈັກມື້ລະເຮັດມານີ້ ບ່າວຊາຍ? ຍັງບໍ່ມີ ນັ້ນສາມມື້ ສາມມື້ນີ້ ເຮັດຈິງຈັງ ວານນີ້ກໍຄ່ຳຢູ່ນະ ວານນີ້ບໍ່? ມາແຕ່ ຈິງຈັງສາມມື້ ເທແລ້ວກໍຕໍ່ໄປແມ່ນໂບກ ໂບກແລ້ວກໍແຕ່ຕິດຝາທໍ່ ແລ້ວກໍຕິດປອກວິດ ປາກວິດ ປອກວິດ ປາກມັນຫັ້ນ ໂອເຄບັດນີ້ ຕິດປາກວິດແລ້ວກໍໂອເຄແລ້ວ ໂອເຄແລ້ວສ່ຳນັ້ນ ຕິດຕັ້ງທໍ່ບັດນີ້ ເລັງໃສ່ເລີຍ ໂປ້ມໃສ່ ສະບາຍບັດນີ້ ບໍ່ມີຄົນເຫັນແລ້ວບັດນີ້ ຫ້ອງນ້ຳເກົ່າ ຫ້ອງນ້ຳເກົ່ານີ້ເຂົ້າໄປນີ້ ໂອ້ຍ ໃຈຫາຍເນາະ ຫຼັບຕາແລ້ວບໍ່ມີໃຜເຫັນນະ ຫຼັບຕາແຫຼະ ມີແຕ່ຫຼັບຕາ. ມື້ນີ້ມາເທຫ້ອງນ້ຳ ຊ່ວຍບ່າວມິກ ບ່າວອານຸງ ພີ່ນ້ອງເອີຍນີ້ ຂອບໃຈບ່າວໂກເດີ ເດີ ຊ່ອຍກັນພີ່ນ້ອງເອີຍ ຊ່ອຍກັນ ເພາະວ່າມານຳ ມາກັບບ່າວອານຸງເພິ່ນມື້ນີ້ນີ້ ຂີ່ລົດດຽວກັນ ລົດບ່າວໂກແມ່ນປະຢູ່ເຮືອນບ່າວອານຸງພຸ້ນ. ຕໍ່ໄປແມ່ນເທແລ້ວ ມື້ນີ້ໜ້າຈະແລ້ວເນາະ ເທນີ້ເນາະ ໂດຍ ເອົາໃຫ້ມັນສຳເລັດໄດ໋ ມື້ນີ້ເທນີ້ ມື້ຕໍ່ມາກະ ມັນມີງົບມີຫຍັງກະຊື້ປູນມາໂບກອີກ ໂບກແລ້ວກະຈຶ່ງຕິດທໍ່ ຕິດປາກສ້ວມນັ້ນ ປາກວິດນັ້ນນະ. ແລ້ວປາກວິດກໍໂອເຄແລ້ວບັດນີ້ ແຕ່ປະຕູຫັ້ນມີແລ້ວເນາະ ປະຕູມີແລ້ວພີ່ນ້ອງຜົມ ຊື້ໝົດແລ້ວ ແຕ່ ແຕ່ໂບກ ແລ້ວນີ້ກໍຕັ້ງເລີຍ ໂບກແລ້ວຕັ້ງນີ້ ໂບກກ່ອນແລ້ວເນາະ ໂບກກ່ອນ ໂບກແລ້ວຕິດປະຕູແລ້ວໝົດ. ບ່າວມິກເປັນຢູ່ແຕ່ວ່າ ສ່ຳນັ້ນເປັນຢູ່ແຕ່ວ່າ ເປັນຢູ່ຕິ ໂບກກັບອັນນັ້ນ ແກ້ໄຂຢູ່ ຖ້າໂບກຫັ້ນ ເຈົ້າແລ້ວໂບກງາມໄດ໋ ເຈົ້າໂບກ ບ້ານນ້ອງກະເດີຍ ບ່າວມິກເລີຍເຮັດ ຫ້ອງນ້ຳນ້ອງກະເດີຍຫັ້ນ. ນີ້ຫຼັງທີສອງເນາະ. ເອີ ໂອ້ ບ່າວຊາຍລາວ ມື້ເຊົ້ານີ້ເນາະ ມຸງເນາະ ຕີຫຼັງຄາ. ບ້ານນີ້ຂ້ອຍຂຶ້ນມ້າງແບບເທຄານ ແລ້ວກໍຍ້າຍຂາວ. ຍ້າຍຂາວປະ ເອົາຕັກ. ມື້ເຊົ້າມຸງຮຽບຮ້ອຍ ພີ່ນ້ອງ ອັນນີ້ ມຸງຮຽບຮ້ອຍແລ້ວ. ໂອ້ ບໍ່ຮົ່ວແລ້ວບັດນີ້. ຈັກຄຸ ເປັນທີ່ສີ່ປອກ. ໂອ້ ຊິໃສ່ໄດ້ແລ້ວນະ ຕອນທີ່ເບິ່ງນີ້. ນີ້ຊ່າງເພິ່ນຢູ່ນີ້ ໃຫ້ຊ່າງນີ້ແຫຼະເບິ່ງ ຊ່າງມິກແຫຼະເບິ່ງນີ້ ເພິ່ນຮູ້. ເຮົາມີແຕ່ໜ້າທີ່ເຮັດ ແຕ່ວ່າເພິ່ນວ່າພໍກໍພໍ. ປວດ ປວດແຂນ ເທພາອັດ ເປາະໄປຕໍ່ທໍ່ຫັ້ນ ເປາະ ມັນຕໍ່ທໍ່ຕົວນັ້ນ ພໍໄດ້ເປັນອັນນັ້ນໃນທາງນັ້ນ ທຳອິດໄປທາງນັ້ນ ໄປຫົດເບິ່ງ. ສວນມັນໃຜນີ້ ຂ້າງຫຼັງນີ້ ມັນພວກນັ້ນບໍ່? ເຂົາ ເຂົາ ດິນມັນເປັນດິນທະນາຄານ ນີ້ບໍ່? ໂອ້ ທະນາຄານ ແຕ່ວ່າມັນບໍ່ມີໃຜເຮັດ ກໍເລີຍແມ່ເພິ່ນປູກ. ເປັນທະນາຄານ ເຂົານີ້ແຫຼະ ປູກນຳ ເຂົາປູກນຳທະນາຄານບໍ່? ໂດຍ. ເອີ ພໍແບບ ພໍ່ບ້ານກໍອະນຸຍາດ ກໍເລີຍເຮັດນະ. ແຕ່ວ່າບໍ່ແຈ້ງນາຍບ້ານຈະແຈ້ງຫຍັງພໍດີ ຈັກໜ້ອຍເຂົາຊິມາເຮັດອັນນັ້ນນີ້. ບໍ່ໄດ້ ບໍ່ ເພິ່ນໃຫ້ ເປົາ ປະວຸ້ນເລີຍແຫຼະເນາະ. ເພິ່ນກໍໃຫ້ເບິ່ງເລີຍ. ເບິ່ງດິນເບິ່ງຫຍັງເນາະ. ມີຄົນຢາກຊື້ຢາກສັ່ງກໍ ຂາຍ ຂາຍ ແຈ້ງເຂົາ. ທະນາຄານສັ່ງແລ້ວເຮົາກໍບໍ່ຮູ້. ພໍແລ້ວ ພໍແລ້ວ ເຫ່ຍແລ້ວ ເບິ່ງນີ້ ເບິ່ງນີ້ ເບິ່ງ ເຫ່ຍແລ້ວຫັ້ນເອີຍ. ແຕກ ແຕກແລ້ວ ໄອ້ສວນມາຕັ້ງ ເຂື່ອນແຕກແລ້ວ. ຍັງ ປິດ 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 ປິດ. ຫ້ອງນ້ຳສອງຫ້ອງ. ໃສ່ປະຕູບໍ່? ທົດສອບບໍ່? ໃສ່ທາງໃນໄດ້ບໍ່ ຫຼືນອກ? ໃສ່ທາງໃນຫຼືນອກ? ຮະ? ທາງໃນ ທາງໃນ. ເປະຢູ່ ຢູ່ວ່າບໍ່ໄດ້ໃດເລີຍ ສູງຢູ່ ເອົານ້ຳໄປທາງພຸ້ນເດ້ ນ້ຳມັນກໍຕ້ອງສູງນິດໜ້ອຍເນາະ. ໃຫ້ນ້ຳມັນໄຫຼໄປທາງຫຼັງບໍ່? ດຽວຈະທຸບເອົາ ເຮັດຄືຫ້ອງນ້ຳນ້ອງກະເດີຍ. ມື້ນີ້ແລ້ວຢູ່ ເທມັນໃຫ້ນີ້ ມື້ຕໍ່ມາຈຶ່ງໂບກ. ໂອ້ ບ່າວນົງກະວ່າຈັກສອບໂບກນີ້? ໂບກນີ້ບໍ່? ຫ້າສອບ ຫົກ ໃນນອກ ໃນນອກເລີຍ ໃນນອກຫົກສອບ. ຫົກສອບເປະ. ແຕ່ວ່າດິນບລັອກເບິດແລ້ວບໍ່? ກໍເທິງຫັ້ນເດ ບໍ່ໄດ້ກໍ່ແລ້ວບໍ່? ເບິດແລ້ວບໍ່? ບໍ່ ໝົດແລ້ວ ເດ້ ຕ້ອງໄປຊື້ໃໝ່ເດ້. ໝົດແລ້ວ ດິນບລັອກໝົດແລ້ວ. ບໍ່ພໍເດ້. ບໍ່ຕ່ຳເດີ ຈັກ 20 ກ້ອນເດ້. ເອີ ຊື້ປະມານ ໝົດແລ້ວກໍເລີຍວ່າຍົກຂຶ້ນແບບນີ້ ຍົກຂຶ້ນເພາະມັນໄດ້ ເນາະ ຕັດຫຼັງ ເພາະມັນໄດ້ຕັດຫຼັງ ຕັດຫຍັງ. ບໍ່ ກໍເທເລີຍກໍໄດ້ ຕີເທເລີຍເນາະ ຂ້າງ ເກົາມັນກໍມີຕອກ ເທມັນກໍເລິກດີ ໂອ້ ບໍ່ພໍແລ້ວ ເກົາ ເອົາບລັອກມາດີກວ່າ ດິນບລັອກໃສ່ຈັກ ພໍດີແຖວໜຶ່ງນະ ເປະເລີຍຫັ້ນ. ພໍດີແຖວໜຶ່ງນີ້ ແຖວໜຶ່ງນີ້ ກ້ອນໜຶ່ງນີ້ ໄປເລີຍ. ນີ້ແຕ່ໃຫ້ເກັບໃສ່ ໄດ້ຢູ່ແລ້ວ ບໍ່ກົວເນາະ. ໄດ້ຢູ່. ເອີ ບັດນີ້ກໍປະເລີຍ ກາງນີ້ບໍ່? ເອີ ເຫັນຢູ່ບໍ່? ເຫັນແລ້ວເວີຍ ເຫັນແລ້ວເວີຍ. ເຫັນບໍ່ໄດ້ປູເດ້ ແຕ່ເຮົາ ກໍອີກຈັກບລັອກໜຶ່ງຂຶ້ນໄປ. ເອີ ຕົວກາງນີ້ ກອກໜຶ່ງນີ້ພໍດີແລ້ວນະ ຕິດໃສ່ນີ້ໂລດນີ້ ນີ້ ເປະໂລດນີ້ ນີ້ ໃສ່ຕົວນີ້ນີ້ ບລັອກໜຶ່ງ ເປະ ເພິ່ນແຄມກໍກໍ່ອີກບລັອກໜຶ່ງ. ເວລາເຮົາອາບນ້ຳ ເຮົາແຫ້ງຮອດໄປບໍ່? ມັນແຫ້ງແລ້ວ ບັດນີ້ເຮົາຈຶ່ງເອົານ້ຳເຂົ້າ ນ້ຳເຂົ້າບໍ່ໄດ້ ມັນບູ ມັນໄຫຼບໍ່ໄດ້ ເຮົາໃສ່ບໍ່ທັນຈະບໍ່? ບໍ່ທັນ ບໍ່ແມ່ນວ່າເຈາະທີ່ໃດບໍ່ທັນ ເຈາະບໍ່ທັນບໍ່ໄດ້ ເພາະວ່າເຮົາບໍ່ແມ່ນຊ່ຽວຊານ ຈັບນ້ຳຕຽງແມ່ນບໍ່? ບໍ່ໄດ້ນ້ຳໂຮງ ເຮົາກໍເຈາະບໍ່ທັນ ແລ້ວກໍຕໍ່ເຂົ້າໄປ. ຂ້ອຍລະຄິດວ່າອີສັງທຳອິດຢູ່ນີ້ ນີ້ນ້ຳສ້າງເນາະ. ໂດຍ 8 ແມັດພຸ້ນເດ້ ຂຸດ. ແມ່ນບໍ່? ລົງໄປລຸ່ມບໍ່? ແມ່ນແຫຼະ. ໂອ້ ເລິກແທ້. ຜູ້ດຽວ ຜູ້ດຽວ ກັບບ່າວຫຍັງ? ບ່າວອິນ ບ່າວອິນ ຈິມ ບ່າວອິນ ບ່າວຈິມ ຊ່ອຍ ສີ່ຄົນ ສາມຄົນນະ ຂຸດນີ້ບໍ່? ສີ່ຄົນເລີຍ ບ່າວລິງ ເຮັດນີ້. ຂ້ອຍກໍຍັງນ້ອຍ. ແມ່ນບໍ່? ເຮັດບໍ່ໄດ້ ຍັງນ້ອຍ. ຖ້າເປັນບ່າວເພິ່ນບໍ່? ໄດ້ແຕ່ດຶງ ຢ້ານແຕ່ທັບຫົວອີກ ດຶງ ດຶງກໍນ້ຳໜັກເດ້ ເຈົ້າບອກ ຄຸນ້ອຍກໍກະເທີນນະ ໃສ່ຄຸໃຫຍ່ ຄຸໃຫຍ່ເລີຍ. ໂດຍ ສ່ຳນີ້ແລ້ວຄຸ ໃສ່ຂີ້ດິນມັນຈຶ່ງໄວເດ້. ມັນບໍ່ໃສ່ຄຸສ່ຳນັ້ນພໍດີເນາະ. ເອີ ເນາະ ປົກກະຕິສ່ຳນັ້ນຄືກັນ. ດຶງນີ້ແຫຼະ ດຶງຂຶ້ນນີ້ແຫຼະ ກາຍໄມ້ເຄິ່ງກາງ ຄືກັນເລີຍ ເຄີຍຂຸດຢູ່ນ້ຳສ້າງ. ໂດຍ ແຕ່ບໍ່ຄ່ອຍຂຸດເທົ່າໃດ 5 ແມັດ 5 ແມັດປາຍຢູ່ເຮືອນຫັ້ນ. ກໍດີເດ້ 5 ແມັດນີ້ 7 8 ແມັດ 8 ແມັດ ແນມເບິ່ງຈົນພຽນແຕ່ຫົວນະ. ລົງກໍບໍ່ແມ່ນຊິໄດ້ເອົາຕີນຄັນໄດລົງເດ້. ແມ່ນບໍ່? ຈິງລົງເລີຍແຫຼະ ຢຽບລົງ ຢຽບຊ້າຍຢຽບຂວາຫັ້ນ ຄືກັນຢູ່ຫັ້ນກະ ບັດຂຶ້ນກໍໂດດຫັ້ນໂດດນີ້ ຕອກແຕກຕ້ອງ ຄືກັນຢູ່ຫັ້ນ. ເປັນຫຍັງເອີຍ? ປີກາຍນີ້ບໍ່ ຂຸດຢູ່ເຮືອນຫັ້ນ ເພາະວ່ານ້ຳສ້າງເກົ່າມັນຫຼຸເດ້. ຄັນມີເງິນນີ້ເອົາລົງທໍ່ ເອົາລົງປອກ. ອໍ ກັນເຈື່ອນນີ້. ເອີ ເອົາລົງປະມານຈັກ ປອກນີ້ 80 ເນາະ. ຂ້ອຍລົງມາປອກ ລືມແລ້ວ. ກໍລົງປອກນີ້ຂຸດລົງອີກກໍໄດ້. ແມ່ນບໍ່? ແຮງໃສເລີຍ ແລ້ວເອົາຂຶ້ນສ່ຳນີ້ ເອົາຂຶ້ນສ່ຳປອກສ່ຳນີ້ພໍດີ ແລ້ວເຮັດເຮືອນ. ແມ່ນບໍ່? ເອີ ບໍ່ຫານັ້ນອີກ ຊິກິນນ້ຳໄດ້ເຊີຍເນາະ. ແລະ ນ້ຳບາດານ ນ້ຳສ້າງແມ່ນບໍ່? ຕະກີ້ນ້ຳສ້າງເດ້ ນີ້ກໍຍັງນ້ຳສ້າງນະ. ຂ້ອຍຍັງໃສ່ນ້ຳສ້າງ. ກິນນ້ຳສ້າງບໍ່? ກິນນ້ຳສ້າງ ແກງຫຍັງແມ່ນບໍ່? ເອີ ໃສ່ນ້ຳສ້າງ. ກິນກໍອັນນັ້ນເອົາ ຊື້ເຕົາແລ່ເອົາ. ຕົ້ມມະຕອງຫັ້ນ ຄືກັນ ຢູ່ເຮືອນກັນນັ້ນຄືກັນນະ. ມີນ້ຳໂຄກ. ເອີ ຄັກເດ້ນີ້ໄດ໋ ໃສ່ເດ້ ເອົາ ນີ້ ພວກຂ້ອຍກໍ ບໍ່ ນ້ຳຝົນ ຍາມຝົນມານ້ຳໄຫຼເຂົ້າເດ້. ພວກຂ້ອຍຕອງນັ້ນແຫຼະ ຢູ່ເຮືອນກໍຍັງຕອງ ພໍ່ແມ່ຍັງຕອງ ໂປມໃສ່ແທັງ ປາໃສ່ແທັງ ແລ້ວກໍລົງມາບັດນີ້ ເປີດເອົາ. ບໍ່ຕ້ອງເຈາະອີກນັ້ນນະ ເຈາະອັນນັ້ນຄືກັນ. ຮະ? ສ່ຳກັນ. ເຈາະຕົວໃດ? ອັນນີ້ເຈາະແບບນັ້ນ ຄັນມີເງິນກໍເຈາະໄດ້ດີເນາະ. ແຕ່ນ້ຳບາດານຫັ້ນ. ໂດຍ. ເອີ ມີເງິນກໍເຈາະ ບໍ່ມີກໍຂຸດນ້ຳສ້າງກໍເຫຼືອເຟືອແລ້ວໄປ. ໂອ້ຍ ສ່ຳຊິກິນ. ເອີ ບໍ່ໄດ້ບົກເດ້ນີ້. ນີ້ຄືກັນເດ້ ຢູ່ເຮືອນກໍຍັງບໍ່ໄດ້ບົກກັນ ຢູ່ເຮືອນ 5 ແມັດ 6 ແມັດ. ລົງຫັ້ນມີຮອດກົບເດ້. ເອີ ກົບສອງສາມໂຕ. ມີແຕ່ມຸງດີໆ ບໍ່ໃຫ້ສັດຕົກ ບໍ່ໃຫ້ໄກ່ ໃຫ້ ຄືແຕ່ກີ້ໜູຕົກໄປເໝັນໝົດ. ເອີ ອາບນ້ຳນີ້ເໝັນເປັນເໝັນ. ໜູຕົກລົງໄປຈົນເນົ່າແບບມັນນັ້ນພຸ້ນແຫຼະເນາະ. ເອີ ຈືດພຸ້ນແຫຼະ ຈຶ່ງ ຈືດພຸ້ນນະ. ອາບນ້ຳແບບມີແຮງແດ່. ດົມຢູ່ຫັ້ນລະ ດົມຢູ່ຫັ້ນລະ ດົມຢູ່ຫັ້ນແຫຼະເຈົ້າ. ດົມແລ້ວອາບນ້ຳເໝັນເນົ່າ. ມີແຕ່ອັດໄວ້ຈັ່ງຊີ້ ອັດໄວ້ ບໍ່ໃຫ້ສັດຫຍັງຕົກ. ກໍມີເງິນກໍ. ມີກໍ ແຕ່ບໍ່ຄ່ອຍຈັກໃສ່ປອກບໍ່ ກໍຄືລືມລະ. ຖ້າມີເງິນນີ້ລົງປອກລົງໄປ ໂອ້ ຄັກ ປະມານ ເບິ່ງເດີ ປອກນີ້ 50 ບໍ່ ເບິ່ງໄປ. ປາກບໍ່? ບໍ່ ຄວາມສູງ ຄວາມສູງຂອງປອກ. ລະວັງຢຽບຕະປູເດ້. 80 80. ປາກແປດບໍ່? 80 ໂອ້ 50 ປອກ 50 ນີ້ກໍຈັກປອກມັນເດີ ແປດປອກນັ້ນ ໜຶ່ງ ສອງ ສາມ ສີ່ ສີ່ ນີ້ມີແຕ່ 2 ແມັດ ສີ່ປອກກໍໄດ້ 2 ແມັດ. ນີ້ບໍ່? ໃສ່ປອກ ເອີ ພວກຂ້ອຍອັນນັ້ນຈະໃສ່ປອກຢູ່ 2 ແມັດ ສີ່ປອກ 8 ແມັດ ຈັກປອກ? ສອງປອກ 12 ແມ່ນບໍ່? ປະມານນັ້ນ 12 ປອກ. ສີ່ປອກກະແປດນີ້ເດ້ ແມ່ນບໍ່? ສີ່ປອກ 4 ແມັດກະແປດປອກ. 4 ແມັດ ແປດປອກ ແປດ ແມ່ນແຫຼະ 16 ນີ້ແປດແລ້ວນະ ນີ້ສີ່ ສີ່ ຈັກແມັດນີ້? 2 ແມັດ 2 ແມັດ ນີ້ 2 ແມັດ 2 ແມັດແຫຼະ ແມ່ນແຫຼະ 2 ແມັດນີ້ ແມັດ 2 ແມັດ ຕົວນັ້ນ 8 ແມັດເນາະ ຕົວນັ້ນນະ 4 ແມັດບໍ່ຈັກ ບໍ່ຮອດນະ 4 ແມັດ 3 ແມັດ 2 ແມັດ 2 ແມັດ ເຫັນບໍ່? ສີ່ປອກ 2 ແມັດ ເອົາ ແປດປອກ 8 ແມັດ 8 ແມັດ 12 ປອກ 12 ປອກ 6 ແມັດ 6 ແມັດ 16 ປອກ 16 ປອກ ພໍດີແປດ 8 ແມັດ 16 ໂອ້ ປອກໜຶ່ງ 300,000 16 ປອກ ລ້ານປາຍ ໃຫ້ເບິ່ງ ຮະ ນີ້ 2 ແມັດບໍ່ນີ້ ສູງບໍ່ໄດ້ ສູງບໍ່? ເອົ້າ ຈະວ່າເທົ່າໃດ? ເອົ້າ ໜຶ່ງເດີນີ້ ສີ່ປອກ ນີ້ ສີ່ປອກ ສີ່ປອກ 2 ແມັດ ປອກໜຶ່ງ 350,000 10 ປອກກະ 3 ລ້ານ ໂຢ ແມ່ນບໍ່? 10 ປອກ ເອີ ຕົວນັ້ນ 16 ພຸ້ນ 16 ປອກພຸ້ນ ວ້າ 10 ປອກ ເຈາະນ້ຳ ເນາະ ຈະວ່າບໍ່? ເອີ ນະ ເຈາະນ້ຳກໍ 10 ປາຍລ້ານເນາະ ເຈາະບໍ່? 9 ລ້ານ 9 ລ້ານ ເອີ ຕອນນັ້ນຊື້ປອກນັ້ນບໍ່ຮອດດອກ ເກົ້າ ຊື້ປອກກະ ມັນຈະວ່າສີ່ພຸ້ນ ສີ່ຫ້າ ປະມານນັ້ນນະ ເອົານີ້ 10 ປອກກະ ຫົກປອກກະເທົ່າໃດ? ຫົກປອກ ຫົກສາມ 18 ລ້ານແປດ 4 ລ້ານປາຍ ໃສ່ປອກດີກວ່າເນາະ ໃສ່ປອກຫັ້ນແຫຼະດີກວ່າ ຢາກເຮັດອັນນີ້ ລ້ານ ເອົາ ເທົ່າໃດ? 4 ລ້ານປາຍເນາະ ເອີ 4 ລ້ານປາຍ ມີເຮືອນອີກບັດ ເຮືອນ ໃສ່ 5 ລ້ານໂລດ ລວມທັງໝົດ 5 ລ້ານ ແຕ່ເຈາະ 6 ລ້ານ ລວມເບິດ ແມ່ນບໍ່? 6 ລ້ານ ໄປເຈາະ 9 ລ້ານ 9 ລ້ານ ມີທໍ່ໃຫ້ເລີຍເນາະ ມີທໍ່ ມີໂປ້ມ ມີບໍ່ໂປ້ມ? ແມ່ນ ອໍ ອັນນີ້ໂປ້ມເອົາເອງອີກແຫຼະ ຕື່ມ ຊື້ໂປ້ມອີກ ແພງ ຊື້ທໍ່ອີກ ຊື້ທໍ່ອີກ ພໍດີ 9 ລ້ານ ແຕ່ວ່າຕົວນີ້ນີ້ດີກວ່າ ດີກວ່າ ນ້ຳລາຍບໍ່ບົກ ນ້ຳລາຍບໍ່ມີບົກ ຜ່ານ USA ພ້ອມເປີດ ໂອ້ ໄຫຼເລື້ອຍໆ ພີ່ນ້ອງເອີຍ ໃສ່ທໍ່ກໍໄດ້ນະ ໃສ່ເຈາະນ້ຳກໍໄດ້ ນີ້ຖືກຢູ່ 7 ລ້ານເນາະ 7 ລ້ານ ປະມານ 9 ລ້ານເນາະ ເອົາ ແມ່ນບໍ່? ເອີ ເລືອກເອົາ ເອົາຕົວໃດ? ເອົາຕົວໃດ? ນີ້ນະ ນີ້ມັນບໍ່ມີ ເລືອກເອົາໂລດບາດ ໃສ່ແຮ່ ຄືມັນມີແຮ່ ນີ້ ແຮ່ນະ ເອົາອີ່ພໍ່ ແຮ່ຍັງ ແຮ່ ຮະ ດິນຊາຍ ແຕ່ດິນ ມີແຕ່ປູນ ແຕກເລີຍ ໃສ່ນ້ຳມາເດ້ ກອງນ້ຳໃສ່ໂຕ ແກນໂພດ ຫີນກັນແລ້ວເນາະ ມີແຕ່ດິນເບິດ ຫີນນີ້ກໍໄດ້ ໄປຊື້ຢູ່ໃສນີ້? ເດ້ ຊື້ເອົາໃໝ່ ເອີ ຊິຂາຍເຮັດເຮືອນກໍ່ບໍ່? ເດ້ ເຂົາ ອີຫຍັງ? ນີ້ ໂອ້ ເຈົ້າວ່າຖອກໃສ່ລົດບາງຢ່າງ ໃສ່ນ້ຳ ເຂົ້ານ້ຳຕົວນີ້ເລີຍ ເອົາ ຕັກບັດນີ້ ໃຫ້ມັນແລ້ວ ໃຫ້ມັນແລ້ວໄດ້ບັດນີ້ນະ ແລ້ວແລ້ວ ແຂ່ງສອບໜຶ່ງເລີຍເນາະ ປູນເນາະ ພໍບໍ່ວະ? ໂອ້ ໝັ້ນໃຈບໍ່? ພໍ ພໍແລ້ວ ພໍ ໂອເຄ ຈັດໄປ ມື້ນີ້ເດີ ພໍແລ້ວ ມື້ດຽວ ຈັດໄປ ຄັນວ່າພໍຫັ້ນ ບ່າວນົງລາວວ່າພໍ ປູນສາມສອບ ເປີດຖືກຈັກເສັ້ນ ໂອ້ ງາມມາເດ້ ພີ່ ຮຽບຮ້ອຍ ຮຽບຮ້ອຍ ບາດນີ້ ທີ່ເຫຼືອກໍແມ່ນວ່າໂບກມື້ໜ້າພຸ້ນແຫຼະ ມື້ໃໝ່ພຸ້ນແຫຼະ. ນີ້ ຖອກແລ້ວ ເບິ່ງນີ້ ພີ ເຫັນບໍ່? ຖອກແລ້ວ ທີ່ເຫຼືອກໍຍັງມີແຕ່ໂບກ ມືໃໝ່ຫັ້ນແຫຼະ ໃນໂບກ. ມື້ໃດວ່າງ? ມື້ໃດວ່າງ? ມື້ນັ້ນ ມື້ໃດວ່າງ? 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 ມື້ນັ້ນຈຶ່ງມາ. ບໍ່ຍາກ ບໍ່ຍາກ. ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະທາງບ່າວໂກເອງກະບໍ່ມີຫຍັງເນາະ ພີ່ນ້ອງເນາະ ກະມາຊ່ອຍທາງບ່າວນົງເພິ່ນເທພື້ນ ພື້ນຫ້ອງນ້ຳເນາະ ພີ່ນ້ອງເນາະ ມື້ນີ້ເນາະ ແລ້ວກະບ່າວຊາຍເພິ່ນກະມຸງຫຼັງຄາ ມື້ນີ້ມຸງຫຼັງຄາ ທາງທີມງານເຮົາກະຊິເທຕໍ່ເນາະ ພີ່ນ້ອງ ສືບຕໍ່ ບ່າວໂກເອງກະຊິໄດ້ໄປປະສົມປູນ ພີ່ນ້ອງ ຊ່ອຍບ່າວຊາຍເນາະ ພີ່ນ້ອງເນາະ. ບັດນີ້ທາງບ່າວໂກເອງກະຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ທັງພໍ່ໆແມ່ໆ ຜູ້ເພິ່ນເບິ່ງຢູ່ນີ້ນະ ພີ່ນ້ອງເນາະ. ດຽວບ່າວໂກຂໍຕົວລາໄປກ່ອນ ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈບ່າວໂກເຮັດຄລິບຕໍ່ໆໄປນະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະ ພີ່ນ້ອງເນາະ. ບາຍບາຍ.